ຈອ ອາອຶມ. ຈອ ອາອຶມ. ອາອຶມນີ້ຄືໝາກສາລີ. ສະອອນເຮືອນເຂົາເຈົ້າ ນີ້ໄຟຟ້າເຂົາເຈົ້ານີ້ ຕື່ນມາມື້ເຊົ້າເຂົາເຈົ້າກໍເອົາມາໄວ້ຢູ່ເນາະ ເພື່ອສາກ. ກອງຟືນເຕັມເດ້ ຜູ້ໂຜລະແບະຟືນເອົາໂດນໜຶ່ງ. ເຂົ້າສານເອົາມາໃຫ້ກັນບໍ? ເອົາມາປ່ຽນ. ເອົາມາປ່ຽນ ປ່ຽນເອົາ. ກິນ ນ້ອງຢາກກິນເຂົ້າໜຽວ. ອັນນີ້ຈະເປັນເຮືອນພໍ່ບ້ານເພິ່ນ ເຮືອນພໍ່ບ້ານເພິ່ນຢູ່ນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານລຶກລັບອີກມື້ໜຶ່ງ. ອັນນີ້ຄືບ້ານລະລັອກ ຫຼື ບ້ານລະເລາະ ບ້ານລະເລາະ ເມືອງສະໝວຍ ແຂວງສາລະວັນ ທຸກຄົນເອີຍ. ມື້ຄືນນີ້ເຮົານອນຢູ່ເຮືອນເລຂາພັກຕາແສງ ທຸກຄົນນີ້ ເຮືອນພໍ່ບ້ານ ເຮືອນອຳນາດການປົກຄອງ. ເຮົາມາແລ້ວ ເຮົາກໍມີແນວວິທະຍາລະລຶງເພິ່ນ ເຮົາກໍມາສ້າງຮັກສ້າງແພງເອົາ ມາຢືນນອນຢູ່ເຮືອນນາຍບ້ານກໍໄດ້ ຫຼື ພີ່ນ້ອງຊາວໄທເອີ້ນວ່າຜູ້ໃຫຍ່ບ້ານນະ. ຄັນວ່າເລຂາຕາແສງນີ້ກະ ຢູ່ພີ່ນ້ອງຊາວໄທນີ້ກໍຈະເປັນອັນ ແມ່ນຫຍັງ ນາຍົກ ອບຕ ເຂົາເອີ້ນວ່າຕຳບົນນະນະ ອັນນັ້ນແຫຼະ ເຂົາເອີ້ນວ່າຕຳບົນ ແລະ ແມ່ນບ້ານເຮົາລະກໍເອີ້ນຕາແສງ ເມືອງໄທກໍເອີ້ນວ່າຕຳບົນນະ. ມານອນຢູ່ນີ້ ບັນຍາກາດຍາມເຊົ້າໆ ໂອ້ໂຫ ອາກາດເຢືອກເຢັນທຸກຄົນເດ້. ມື້ຄືນນີ້ເຮົານອນນີ້ກະ ອາກາດນີ້ເຢັນໄດ໋ ໄດ້ຫົ່ມຜ້ານະ. ຢູ່ບ້ານເຮົານີ້ອາກາດຮ້ອນໆ ໃນຊ່ວງລະດູນີ້ນະ ແຕ່ບ້ານມາຢູ່ນີ້ ໂອ້ໂຫ ເຢັນຈ່ອຍໆ ທຸກຄົນ ຄັກ ບັນຍາກາດຍາມເຊົ້າ ຂ້ອຍຕິດໃຈໄດ໋. ມາຮອດແລ້ວກະໄດ້ສຳຜັດກິ່ນອາຍຈາກທຳມະຊາດ ພູຜາປ່າດົງ ວິຖີຊີວິດຄົນແບບດັ້ງເດີມ ດັ້ງເດີມແທ້ນີ້ ເປັນພີ່ນ້ອງຊົນເຜົ່າປະໂກະ ເຮືອນຫຼັງຍາວ ທຸກຄົນເອີຍນະ. ຄຳຂວັນຂອງເມືອງສະໝວຍນີ້ ເຂົາເອີ້ນວ່າເຜົ່າປະໂກະ ເຮືອນຫຼັງຍາວ ກໍມີເລື່ອງເລົ່າປະຫວັດຄວາມເປັນມາຕັ້ງແຕ່ສະໄໝບູຮານ ທຸກຄົນເອີຍ. ສະໄໝບູຮານ ໂອ້ ເຮືອນເຂົາເຈົ້ານີ້ ວົງຕະກູນໜຶ່ງນີ້ ປະມານ 20-30 ແມັດ ເຮືອນເຂົາເຈົ້າຍາວໄດ໋. ຢູ່ເຮືອນຫຼັງດຽວກັນເລີຍ ວົງຕະກູນໜຶ່ງ ພໍ່ແມ່ລູກ ແລ້ວກໍຫຼານ ສ້າງຄອບຄົວ ແລ້ວກໍຕໍ່ເຮືອນອອກໄປ ອອກໄປ ອອກໄປເລື້ອຍໆ ຍາວຂອງໂຮງຮຽນນີ້ໄດ໋ ປະມານ 40-50 ແມັດກໍຍັງມີນະ ເຮືອນນະ. ອັນນັ້ນເຂົາເອີ້ນວ່າເອກະລັກຂອງເຜົ່າປະໂກະ ເຮືອນຫຼັງຍາວນະ ເຂົາເຈົ້າຈະມຸງໃບບຸນໃບຫວາຍ ໃບຕອງຄ້ອຍແຫຼະ ເຂົາເຈົ້າມຸງແຕ່ກີ້ນະ. ແຕ່ວ່າມາຢູ່ບ້ານນີ້ກໍຍັງໄດ້ເຫັນຢູ່ປະມານຫ້າຫົກຫຼັງຄາເຮືອນ ກໍຍັງຫຼາຍໄດ໋ ເປັນບ້ານດັ້ງເດີມ ພີ່ນ້ອງເອີຍ. ໄປບ້ານອື່ນນີ້ອອກໝົດແຫຼະ ເຮືອນຫຼັງຄາແບບດັ້ງເດີມນະ ມາບ້ານນີ້ຍັງຄືເກົ່ານະ. ບັນຍາກາດຍາມເຊົ້າມື້ນີ້ກະກິດຈະກຳຂອງຊາວບ້ານກະມີເພິ່ນຫຼາຍໆ ທຸກຄົນ ເນື່ອງຈາກວ່າຊ່ວງລະດູການນີ້ເຂົາເຈົ້າກະເຮັດນາແຊງໄດ໋ ເຂົາເຈົ້ານີ້ເຮັດນາ ຍຸຕິການຖາງໄຮ່ແຫຼະ ການຖາງປ່າເຮັດໄຮ່. ບ້ານນີ້ຖືວ່າອຳນາດການປົກຄອງ ແລ້ວກະການນຳຂັ້ນເມືອງ ເຂົາເຈົ້າລະດົມ ປຸກລະດົມຂົນຂວາຍໃຫ້ຊາວບ້ານນີ້ເຮັດນາ ທຸກຄົນ ເພາະວ່າເມື່ອມີເນື້ອທີ່ເໝາະສົມ ມັນຢູ່ຕາມລ່ອງແມ່ນ້ຳລະເມີຍ ທຸກຄົນ ນ້ຳລະເມີຍນີ້ໄຫຼພຸ້ນແຫຼະ ຕົກເຊີແມ່ນ້ຳເຊໂປນ ຢູ່ທີ່ເທດສະບານເມືອງສະໝວຍພຸ້ນແຫຼະນະ ກໍເລີຍເຮັດໃຫ້ມີນ້ຳຫຼໍ່ລ້ຽງ ມີນ້ຳເອົາເຮືອນເຊີນາ ເຂົາເຈົ້າກໍເລີຍຊື້ທໍ່ມາແລ້ວກໍຕໍ່ເຊີນາ. ແຕ່ຊາວບ້ານນີ້ມີອາຊີບເຮັດນາ ເຮັດນາໄດ້ສອງລະດູ ລະດູແລ້ງ ລະດູຝົນ ຄືນາແຊງ ແລ້ວກໍນາປີນະ. ສະນັ້ນຊາວບ້ານນີ້ກໍຫຼຸດພົ້ນຈາກການຖາງໄຮ່ແຫຼະ ມີໄດ້ປີນພູ ທຸກຄົນເອີຍ ມີໄດ້ແຕ່ປີນພູຂຶ້ນໄປເສຍຫຍ້າໄຮ່ແລ້ວນະ 2 ປີໄດ໋ ປະຕິບັດກັນມາໄດ້ 2 ປີແລ້ວ ຖືວ່າບ້ານນີ້ກະຖືວ່າປະຕິບັດໄດ້ດີນະ. ເຖິງວ່າຢູ່ບ້ານນອກບ້ານນາ ຢູ່ບ້ານລຶກລັບກໍຕາມ ແຕ່ວ່າການໃຊ້ຊີວິດເຂົາເຈົ້າແບບພໍຢູ່ພໍກິນ ເຂົາເອີ້ນວ່າວິຖີຊີວິດແບບພໍພຽງ ທຸກຄົນນະ ມີໜີ້ສິນ ເຂົາເຈົ້າມີໂຄງການນີ້ຊິເຮັດໜອງປາຢູ່ເທິງນີ້ໄດ໋ ຕາມການບອກເລົ່າຂອງທ່ານເລຂາເພິ່ນເວົ້າສູ່ຟັງມື້ຄືນນີ້ ເຮົາກະເລີຍສືບຕໍ່ກັນມາເລົ່າໃຫ້ສູ່ພໍ່ແມ່ພີ່ນ້ອງຟັງອີກຕາມເຄີຍ ທຸກຄົນ. ເອົາ ບັນຍາກາດຍາມເຊົ້າມື້ນີ້ຊິຣີວິວທຳມະຊາດ ແລະກະວິຖີຊີວິດບ້ານເຮືອນຂອງພີ່ນ້ອງເຮົາ ຊົນເຜົ່າປະໂກະເຮົາ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມອີກເທື່ອໜຶ່ງນະ. ທາງນີ້ນະ ທິດຕາເວັນອອກນະ ຕອນນີ້ເວລາ 6 ໂມງ 30 ນາທີ ຍັງບໍ່ໄດ້ເຫັນແສງ ຍັງບໍ່ໄດ້ເຫັນຕາເວັນຂຶ້ນໃດ໋. ປະມານ 7 ໂມງເຄິ່ງ ຫຼື 8 ໂມງ ເຮົາຊິໄດ້ເຫັນຕາເວັນຂຶ້ນພົ້ນຈາກຂອບຟ້າ ຫຼື ຂຶ້ນຈາກພູໂຕນີ້. ເດ້ ເຮືອນດັ້ງເດີມ ນີ້ແຫຼະເຮືອນດັ້ງເດີມ. ເຮົາໄປເບິ່ງເຮືອນດັ້ງເດີມ. ໂອ້ ທຳມະຊາດນີ້ອ້ອມຮອບມຸມ 360 ອົງສາ ເຕັມໄປດ້ວຍພູຜາປ່າດົງ. ອັນຂຽວສົດງົດງາມ ມາໃຫ້ພີ່ນ້ອງເຮົາໄດ້ຮັບຊົມພຸ້ນ. ແຕ່ລະພູ ແຕ່ລະພູມີຊື່ຂອງມັນ ແຕ່ວ່າເຮົາຈື່ແຕ່ພູກະເລີຍ. ພູກະເລີຍເປັນພູທີ່ຊາຍແດນທຸກຄົນ ເຂດແດນລະຫວ່າງລາວກັບຫວຽດນາມ. ໂຕນີ້ພູກະເລີຍ ໂຕຄວັນໂຕຕວດ. ພູເຜົ່າປະໂກະເຮືອນຫຼັງຍາວຍັງຫຼັງໜຶ່ງທຸກຄົນ ແຕ່ວ່າກໍປະມານຢູ່ 30 ແມັດໂຕນີ້ ຍາວໄດ໋ ເຮືອນຫຼັງນີ້ 30 ແມັດ ຢູ່ກັນຫົກຄອບຄົວຢູ່ນີ້. ດຽວເຮົາຊິໄປເບິ່ງ ເຮົາມາເບິ່ງເຮືອນຫຼັງນີ້ກ່ອນ ເຂົາເຈົ້າດັງໄຟເຊື້ອຄວັນຕວດຕວດອັນນີ້. ເອົາ ເບິ່ງດ້ານຫຼັງຄາ ໃນປີກ່ອນໆ ລະສະຫາຍຂີ້ໂຕ້ຍເວົ້າວ່າຢູ່ນີ້ກໍເປັນເຮືອນບູຮານຄືກັນ ມຸງໃບບຸນໃບຫວາຍຄືກັນ ຫຼັງຄາຫຼັງກົບນີ້ ເຫັນບໍ່? ແຕ່ວ່າເກີດອັກຄີໄພນີ້ ໄຟໄໝ້ພີ່ນ້ອງ ກີ້ງກະເຕີດເລີຍ. ເຮືອນຊະນິດນີ້ ເຮືອນແບບບູຮານນີ້ ອັນຕະລາຍທີ່ສຸດ ເວລາເກີດອັກຄີໄພມາແລ້ວ ໄຟນີ້ມັນລຸກລາມໄໝ້ແບບໄວໆເລີຍ ເຮົາຈະມອດບໍ່ທັນ ເພາະວ່າບ້ານເຮົາມັນຢູ່ໄກ ແລ້ວມັນມີດັບເພີງ. ສະນັ້ນປັດຈຸບັນນີ້ເຂົາເຈົ້າກໍເລີຍປ່ຽນເຮືອນນີ້ ມາໃຊ້ເຮືອນແບບນີ້ ປຸກສ້າງເປັນເຮືອນມຸງກະເບື້ອງ ແລ້ວກະແອ້ມດ້ວຍແປ້ນ ເພື່ອປອດໄພນະ ມັນປອດໄພກວ່າທຸກຄົນ. ຕາມທ່ານຕາແສງເພິ່ນເວົ້າວ່າລາວສາກແຜ່ນໂຊລາເຊວນັ້ນແຫຼະ ແຕ່ມັນຊັອດ ຊັອດແລ້ວກໍກະຈາຍເປັນແປວໄຟ ຕົກໃສ່ຫຼັງຄາເຮືອນ ພໍດີເກີດອັກຄີໄພກໍເລີຍໄໝ້ໝົດເລີຍ. ຮະ ຜູ້ ມີໂຮຍເດ້ ຢູ່ເທິງມີໂຮຍຫັ້ນເດ້. ນ້ຳລິນເຂົາເຈົ້ານີ້ໄຫຼຕະຫຼອດ ລະບົບນ້ຳສະດວກສະບາຍນະ. ມີໂຮຍ ເຂົາເຈົ້າກໍຕັນເປັນລັອກເປັນລັອກ ເຮັດໜອງສະລ້ຽງປານະ ມີໜອງປາໄດ໋ ປ່ອຍປາແລ້ວກໍລ້ຽງ. ອາຫານເກີຂອງເຂົາເຈົ້າກໍຄືເອົາໃບຕອງກ້ວຍປ່າມາເກີ ເຂົາເຈົ້າລ້ຽງປາກິນຫຍ້າ. ລົງໄປຫັ້ນກໍຈະເປັນທົ່ງນາເຂົາເຈົ້າ ຍາວໄດ້ຈົນປູ້ນ ຈົນຮອດເຂດຊາຍແດນຫວຽດນາມ. ທົ່ງນາເຂົາເຈົ້າກວ້າງຂວາງດີ ທຸກຄົນທຸກຄອບຄົວມີນາເປັນຂອງຕົວເອງ ໄດ້ເຮັດນາເບິດ ແຕ່ລະຄົວເຮືອນ. ແຕ່ວ່າຊ່ວງນີ້ນີ້ ເຂົ້າເຂົາເຈົ້ານີ້ເບິດອະ ມີກຸ້ມກິນ. ຊ່ວງນີ້ເຂົາເຈົ້າຊື້ເຂົ້າຈ້າວ ເຂົ້າຈ້າວມາແຕ່ຫວຽດນາມນະ ເຂົ້າສານ ຊື້ເຂົ້າສານມາກິນນະ ຫຸງກິນເບິດທຸກໆຄອບຄົວ ຈະບໍ່ໄດ້ທັນກິນເຂົ້າໜຽວ. ດຽວກະເຂົາເຈົ້າກ່ຽວເຂົ້ານາແຊງນີ້ກະໄດ້ກິນເຂົ້າໜຽວ ເຂົາເຈົ້າເວົ້າແນວນັ້ນ. ສະນັ້ນບັນຍາກາດຍາມເຊົ້າກໍເລີຍມີໄດ້ເຫັນບັນຍາກາດທີ່ເຂົາຕຳເຂົ້າລະ. ບ້ານນີ້ມີໄດ້ຕຳເຂົ້າໄດ໋. ພຸ້ນແຫຼະ ຖ້າເບິ່ງບາດເຂົາເຈົ້າກ່ຽວເຂົ້ານາແຊງ ໜ້າຈະມີການຕຳເຂົ້າ. ຕາຈ້າວບໍ່? ເຮັດກິນເນາະ. ອໍ ກາງຄືນໄຕ້ນີ້ ສາກບໍ່? ຊິສາກໂທລະສັບ? ແມ່ນ. ໂອ້ ສາກໂທລະສັບ. ເອົາ ດັງໄຟຢູ່ເທິງເນີເຮືອນ ເພາະວ່າເຂດນີ້ນີ້ ຍາມໜາວນີ້ອາກາດໜາວໜາວເດ້. ເຂົາເວົ້າໜາວສ່ຳເລີ ມີເວົ້າກໍຢ່າ ເຂົາວ່າມີເຮືອເວົ້າ ມີເວົ້າມີໄດ້. ຄວາມເຢັນນີ້ປະມານຕິດລົບນະ ແຖວນີ້ເດ້. ສ່ຳພາກເໜືອຂອງປະເທດລາວ ລະດັບແຂວງຫຼວງພະບາງ ຄວາມໜາວ ຄວາມເຢັນ ໂອ້ ສຸດຍອດ. ຕິດລົບ ອຸນຫະພູມຕິດລົບ ມີຄາບຫິມະຕົກບາງເລັກນ້ອຍເດ້ ກາມເດ້ ຕາມໃບຫຍ້ານີ້ ເຂົາເວົ້າຫຍ້ານີ້ຈົນມັນຈະຕາຍໄປ ຫຍ້ານີ້. ອັນນັ້ນເລື່ອງຄວາມເຢັນ. ດັງໄຟຢູ່ຕະຫຼາງ ຄວັນຕວດເຕັດຕວດເຕັດ. ເຮົາຊິພາທຸກຄົນຍ່າງເລາະບ້ານ ບັນຍາກາດນີ້ກະເຮົາໄມ່ໄດ້ເຫັນແລ້ວ ເຂົາເຈົ້າຕຳເຂົ້າຕຶມ ຕຶມ ຕຶມ ຄືມື້ກ່ອນໆ ຄືບ້ານອື່ນໆ. ໂຮງຮຽນເຂົາເຈົ້າຈະຢູ່ເບື້ອງນັ້ນ ໂຮງຮຽນຢູ່ພຸ້ນ. ອັນນີ້ນີ້ເປັນ ນີ້ເຮົານອນຢູ່ນີ້ມື້ຄືນ. ຢູ່ພຸ້ນຈະເປັນເຮືອນນາຍບ້ານ ເຮືອນຫຼັງກົບຫັ້ນແຫຼະ ເຮືອນນາຍບ້ານ. ເຮືອນນາຍບ້ານກໍຍັງເປັນແບບດັ່ງເດີມຢູ່ເດ້ ເຮືອນນາຍບ້ານນີ້ ຫຼັງຄາແບບຄລາສສິກ ຄລາສສິກ. ຕື່ນມື້ເຊົ້າມາກໍເຮັດວຽກຢູ່ກັບຜັກ ເສຍຫຍ້າປອກໆແປກໆເທົ່ານີ້ແຫຼະ. ໂອ້ ຜັກຫຼາຍເນາະ ຜັກຂົມ. ຜັກອັນນີ້ເຈາະບໍ່? ອັນເກີດເບິ່ມ ອັນໂມຍຄື ອັນໂມຍຄື ມາງ່າຍ. ອໍ ຜັກ ໂມຍ ໂຄງການຢອນ. ໂອ້ ຫວ່ານເລີຍ ຕຶເລີຍ. ຕຶ. ຕຶກໍຄືຫວ່ານຜັກຂົມ ໂຄງການເອົາແນວພັນມາໃຫ້ເພິ່ນຫວ່ານ. ໂອ້ ບໍ່ໄດ້ ເຈາະອາອຶມ. ເຈາະອາອຶມ. ອາອຶມນັ້ນຄືໝາກສາລີ. ອັນນີ້ຈະເປັນເສັ້ນທາງຜ່າກາງໝູ່ບ້ານ ຂຶ້ນໄປສູ່ໂຮງຮຽນ. ໂຮງຮຽນແຫ່ງນີ້ກໍມີຄູສອນຢູ່ສອງຄົນພີ່ນ້ອງ ເປັນຄົນທ້ອງຖິ່ນເອງ ເປັນຄົນໃນບ້ານ ລູກໃນບ້ານ ຫຼານໃນສວນເຂົາເຈົ້າເອງ. ທ່ານເລຂາເພິ່ນວ່າ ຖ້າເອົາຄູມາແຕ່ບ່ອນອື່ນກະ ເຂົາເຈົ້າຊິ 2-3 ປີ ເຂົາເຈົ້າກະຊິຍົກຍ້າຍເມືອ ປະມານນີ້. ເຂົາເຈົ້າກໍເລີຍສ້າງເອົາຄົນພື້ນຖານ ເອົາຄົນພື້ນຖານ ເອົາຄົນໃນບ້ານເອງ ໄປຮຽນວິຊາຄູ ແລ້ວກະຈົບມາ ແລ້ວກະສອນຢູ່ໃນບ້ານຕົວເອງເລີຍ ສອງຄົນ ກະສະດວກສະບາຍ ທຸກຄົນກະບໍ່ໄດ້ຍົກຍ້າຍໄປຊິເລີຍນະ ສອນປະຈຳຢູ່ນີ້ເລີຍ. ຫຼັງສີຂຽວແມ່ນໂຮງຮຽນ. ຢູ່ເບື້ອງນີ້ນີ້ມີຫຼັງຄາໜຶ່ງ ຢູ່ເບື້ອງນີ້ ໂບລານ ໂບລານເລີຍ. ຖ້າວ່າເຮົາໄປແຖວແຂວງເຊກອງ ໂດຍສະເພາະຄືເມືອງກະລຶມ ເຮົາກໍຈະໄດ້ເຫັນເຮືອນແບບນີ້ ແຕ່ເຂົາ ລັກສະນະນີ້ກໍແຕກຕ່າງກັນໜ້ອຍໜຶ່ງໄດ໋. ອັນນີ້ແບບດຽວກັບຢູ່ເມືອງດາກຈຶງ ຄ້າຍຄືກັນເປະເລີຍນີ້. ເອົາຟືນໄວ້ຢູ່ກ້ອງຕະຫຼາງ. ບາງບ້ານກໍເຮັດຫຼັງຄາໄວ້ຕ່າງຫາກ. ອໍ ລ້ຽງໝູ ນີ້ໄປເລີຍ ໂປະປີໃດແລ້ວນີ້ເນາະ. ເຈັດຈ້ອຍແຍະແລ້ວບໍ່? ອໍ ໄປສວນເນາະ. ໄປ ເຂົາເຈົ້າໄປສວນໄດ໋ ເຂົາເຈົ້າມີສວນ ສວນກ້ວຍ ສວນຫຍັງຢູ່ພຸ້ນ ຟ້າພູເບື້ອງນັ້ນພຸ້ນແຫຼະ. ຢູ່ພຸ້ນນະຈະເປັນປ່າມະມີ້ ເຂົາເຈົ້າດຸໝັ່ນໄດ໋ ເຂົາປູກມະມີ້ ປູກໄມ້ກິນໝາກນີ້ຫຼາຍໆພຸ້ນ. ເບິ່ງວ່າສາຍພູຕ່າງໆ ພຸ້ນ ສວນເຂົາເຈົ້າກໍເຮັດພຸ້ນເດ້ ຢູ່ເທິງພູພຸ້ນເດ້ສວນ. ສວນເຂົາເຈົ້າໄປປູກພີ້ລະ ປູກໝາກຂີດໝາກເຂືອນະ ປູກຕາມປ່າກ້ວຍປ່ານະ. ປ່າກ້ວຍປ່ານີ້ ເພາະວ່າເຂົາເຈົ້າຖາງອອກໜ້ອຍໜຶ່ງ ພໍໄດ້ປູກໝາກຂີດແລ້ວກໍພໍ ແລ້ວມັນກໍປົ່ງມາໃໝ່ນະ. ນີ້ເບິດເດ້ ເຮົາມາບ້ານນີ້ມີເຫັນເດ້ ເນື້ອທີ່ເຮັດໄຮ່ເຂົາເຈົ້ານີ້. ເຮົາໄປໝູ່ບ້ານຕ່າງໆນີ້ ເຂົາເຈົ້າຈະເຫັນເນາະ ແປນກະປູກະປຶງຕາມປ່າຕ່າງໆ ຕາມຫົວພູ. ມາບ້ານນີ້ ປ່າໄມ້ຂຽວງາມ ມືດຕຶບມາເລີຍ ຄັກ ອຸດົມສົມບູນດີ. ເຂົາເຈົ້າຈັດສັນບ້ານຄັກ. ເອົາ ເດ້ ສຳນັກງານໂຮງຮຽນເຂົາເຈົ້າຢູ່ນີ້ ສະດວກສະບາຍ. ນ້ຳລິນກໍໃສໄຫຼຈາກໆ ແຕ່ລະຄົນກໍມີຫ້ອງນ້ຳໃຊ້ແລ້ວ ມີໂຊມຖ່າຍເດ້. ໂອ້ ເຫັນບໍ່ ນ້ອຍໆ ເຂົາເຈົ້າເອົາສັງກະສີແອ້ມເອົາ ພໍໄດ້ຖ່າຍກໍໂອເຄແລ້ວ ເພິ່ນວ່າ. ອັນນີ້ ເອົາມັນຕົ້ນມາໃຫ້ມັນກິນ. ບໍ່ໄດ້ປ່ອຍເນາະ ເຈາະເລີຍ. ເອົາມັນຕົ້ນໃຫ້ມັນກິນ. ສອນເຮືອນເຂົາເຈົ້າ ນີ້ໄຟຟ້າເຂົາເຈົ້ານີ້ ຕື່ນມາມື້ເຊົ້າເຂົາເຈົ້າກໍເອົາມາໄວ້ຢູ່ເນາະ ເພື່ອສາກ ເພື່ອໃຫ້ມັນຖືກແສງຕາເວັນ ແລ້ວມັນກໍສາກ. ໂຕນັ້ນຈະເປັນຮັງໄກ່ຢູ່ລຸ່ມຫັ້ນເດ້ ຮອດຍາມຕຳເຂົ້າມັນກໍຕຳ ຍັງຢູ່ໃນຄົກເດ້. ແຕ່ວ່າຊ່ວງນີ້ເຂົາເຈົ້າຊື້ເຂົ້າເຈົ້າ ເຂົ້າສານ ເຂົ້າເຈົ້າມາແຕ່ຫວຽດນາມ. ຕື່ນມື້ເຊົ້າມາກະເອົາມັນຕົ້ນມາຟັນ ຟັນໃຫ້ໝູ. ມີໝູນ້ອຍພ້ອມ ໝູໃຫຍ່ພ້ອມ. ໂອ້ ນ້ຳລິນເຂົາເຈົ້າໄຫຼຈາກໆ ກໍຊັກເຄື່ອງຊັກຂອງສະດວກສະບາຍ. ບໍ່ໄດ້ເກືອອະລຶກບໍ່? ຕະບືນອະລຶກ. ເອົາພ້າຟັນເອົາ. ຕຸ້ຍເດ້ ໝູກິນອັນ ໝູກິນມັນຕົ້ນ. ໂອ້ ໂອ້ ມາແຕ່ແບກຟືນແຕ່ເຊົ້າເລີຍເນາະ. ໂດນອຸ້ຍເລີຍ ໄປເອົາອຸ້ຍ. ອາອ້ຳບໍ່? ອາອ້ຳເຈົ້າບໍ່? ເອີ ອາອ້ຳນີ້ຄືພໍ່ຂອງອາຈານເພິ່ນ ໜ້າຈະເປັນເຮືອນຂອງນາຍຄູເພິ່ນເອງ ຫຼັງ ອອງຟືນເຕັມນະ ຜູ້ໂຜລະແບະຟືນເອົາໂດນໜຶ່ງ ຜູ້ເມນີ້ອອງເຕັມແຮງມາເລີຍ. ໄປເສຍຫຍ້າບໍ່? ໄວບັດ. ອໍ ອາອຶມ ມັກສາລີ. ເອີ ອາອຶມ. ຊາກໂຢໂກເກ ຂຶ້ນພູບໍ່? ອໍ ໄປ ຈັ່ງຊີ້ໄດ໋ຜູ້ເຖົ້ານະ ຕື່ນມື້ເຊົ້າມາ ມີທັນລະກິນເຂົ້າເຊົ້າ ສະຍ່າງໄປ ໄປປູກສາລີ ພີ່ນ້ອງ ຢູ່ສວນເພິ່ນພຸ້ນ. ເສັ້ນທາງນີ້ຈະໄປສວນເຂົາເຈົ້າລະໄປ. ບ້ານເຮືອນເຂົາເຈົ້ານີ້ສະອາດຂະໜາດເລີຍນະ ໂດຍສະເພາະຄືເສັ້ນທາງຜ່າກາງໝູ່ບ້ານນີ້ ເຂົາເຈົ້າເສຍຫຍ້າຕະຫຼອດເລີຍ ສະດວກສະບາຍໃນການຫຼິ້ນຂອງເດັກໆ. ເອີ ນີ້ເຮືອນແປ້ນກໍຫຼາຍຫຼັງໃດ໋ ລອງຕາມນີ້ມີແຕ່ເຮືອນແປ້ນທັງນັ້ນ ແລະເຮືອນບູຮານດັ້ງເດີມກໍຍັງມີຫຼາຍ ເກມໄມ້ເຕັມກ້ອງຕະລາງເຮືອນເພີມັນເລີຍ. ສ່ວນຫຼາຍເຂົານິຍົມເຮັດເສົາກົມໆເນາະ. ເສັ້ນທາງໂຕນີ້ໃນແຜນອະນາຄົດເຂົາເຈົ້າຊິເຮັດເສັ້ນທາງທະລຸອອກໄປເຊີຫວຽດນາມພຸ້ນໃດ໋. ອອກໄປນີ້ປະມານ 3 ຫຼັກ ຫຼື 4 ຫຼັກ ກໍຈະຮອດບ້ານຂອງຫວຽດນາມ ແຕ່ວ່າລົດຈັກນີ້ໄປບໍ່ໄດ້ ເຂົາເຈົ້າຈະໄດ້ຍ່າງໄປຈົນຮອດຊາຍແດນ. ເປັນເສັ້ນທາງທີ່ຕິດຈອດລະຫວ່າງບ້ານກັບບ້ານ ບ້ານລາວກັບບ້ານຫວຽດ ພີ່ນ້ອງ. ເບິ່ງກໍໄມ້ເຂົາເຈົ້າເຕັມ. ລົດແຖວນີ້ສ່ວນຫຼາຍກໍເປັນລົດຍີ່ຫໍ້ຮອນດ້າກັບຢາມາຮາ. ເຮົາມາແຕ່ຫວຽດນາມພຸ້ນນະແຖວ. ນີ້ ກະເບື້ອງນີ້ນຳເຮົາມາແຕ່ຫວຽດນາມທັງນັ້ນເລີຍ. ບາງຄົນກະຖະຢາງໂບງຂາຍນີ້. ເປັນໝູ່ບ້ານທີ່ສະອາດ. ແມ່ນຫຍັງນະ? ເອົາເຂົ້າສານ. ເຂົ້າສານເອົາມາໃຫ້ກັນບໍ? ເອົາມາປ່ຽນ ເອົາມາປ່ຽນ ປ່ຽນເອົາ ກິນ ນ້ອງຢາກກິນເຂົ້າໜຽວ. ອໍ ມາປ່ຽນເອົາເຂົ້າໜຽວ. ອໍ ຜູ້ໃດຢາກກິນເຂົ້າໜຽວກະເອົາເຂົ້າເຈົ້າມາປ່ຽນເອົາເນາະ. ອໍ ເດ້ ອັນນີ້ຄືການແລກປ່ຽນເຂົ້າກັບເຂົ້າ. ເອົາ ຜູ້ລົງໄປນີ້ກໍເປັນສວນສາລີ. ຜູ້ ເຮືອນຫຼັງນີ້ມີຄົນຢູ່ເຮືອນຫຼັງ ເປັນເຮືອນເກົ່າເຮືອນແກ່. ສ່ວນຫຼາຍນີ້ ອັນນີ້ກໍເປັນສາມຫຼັງ ຢູ່ກັນແບບສາມຄອບຄົວ ສີ່ຄອບຄົວ ບໍ່ຈັກຫຼັງ. ອັນນີ້ຈະເປັນເຕົາໄຟອີກເຕົາໜຶ່ງນະ ມີຄົວໜຶ່ງ ຄອບຄົວໜຶ່ງດັງໄຟເຮັດຢູ່ເຮັດກິນຢູ່ນີ້ ແລ້ວເບື້ອງນັ້ນກະຫຼັງຄາເຮືອນ ຫຼັງຄອບຄົວໜຶ່ງອີກ ດັງໄຟຢູ່ຫັ້ນ ຈະເປັນຄອບຄົວອ້າຍຄອບຄົວນ້ອງ ແລະຢູ່ນີ້ຈະເປັນຄອບຄົວພໍ່ແມ່ ຫຼືລູກຊາຍລູກສາວທີ່ຍັງໂສດ ແລ້ວກະແຂກຄົນມາຕ້ອງຮັບແຂກຢູ່ນີ້ໄດ໋. ນີ້ ໂຕນີ້ກໍແມ່ນ ຢູ່ເທິງພຸ້ນກໍແມ່ນເຮືອນຫຼັງ ອໍ ຢູ່ກັນແບບຢູ່ຕາມໄຮ່ຕາມສວນ ປຸກເຮືອນຢູ່ແບບງຽບໆເລີຍ. ກັບສັດລ້ຽງຕ່າງໆ. ຕົວນີ້ຈະເປັນໂຊມຖ່າຍເຂົາເຈົ້າ ໄດ້ຫ້ອງນ້ຳ. ເສັ້ນທາງເຮົາກັບເມືອບ້ານ ຈະກັບເມືອທາງນີ້ ເມືອທາງນີ້ເດ້ພີ່ນ້ອງ. ເຫາະເຊີພຸ້ນລະ ອອກໄປເຊີເມືອງສະໝຸຍ. ໂອ້ ລົມໂຕນມາໂຕພູ ເພາະອາຍາພໍ່ບ້ານເພິ່ນເວົ້າວ່າ ບາງປີນີ້ ຊ່ວງເດືອນ 7 ເດືອນ 8 ນີ້ ລົມແຮງໃນເຂດນີ້ນະ ເຮືອນຈົນຈະປີນພຸ້ນນະ. ຄົນແຖວນີ້ນີ້ ດົນໆ ເພື່ອເຂົາຊິໄດ້ເຂົ້າໄປໃນເມືອງ. ບັນດາແມ່ຍິງນີ້ນ້ອຍຄົນທີ່ຈະໄດ້ເຂົ້າໄປ ໄປກໍສ່ວນຫຼາຍກໍເປັນເກນໄວຊາວໜຸ່ມ. ຈຸດປ່ອຍນ້ຳເຂົາເຈົ້າຢູ່ນີ້ ຊັກເຄື່ອງຊັກຂອງ ເຂົາເຈົ້າກໍເທຊີມັງໄປນີ້. ການດຳລົງຊີວິດນີ້ຄ້າຍໆຄືກັນກັບຄົນຢູ່ຫວຽດນາມທຸກຄົນ ຄືກັນເລີຍກັບຢູ່ຫວຽດນາມ. ຢູ່ຫວຽດນາມເຂົາເຈົ້າກໍມັກເທຊີມັງປູບ່ອນທີ່ເຂົາເຈົ້າປ່ອຍນ້ຳ ບ່ອນລ້າງຖ້ວຍລ້າງບ່ວງ ສະອາດເດ້. ເຮືອນນີ້ຊົງຍາວໆເລີຍ ຈະບໍ່ໄດ້ແຊກຫ້ອງນັ້ນຫ້ອງນີ້. ໄຟຟ້າໃຊ້ເຂົາເຈົ້າກໍຄືໂຊລາເຊວ ແນວນີ້ໂລດໄດ໋ ຄັນໄດເຮືອນກໍໄດ້. ໂອ້ ໂຊມຖ່າຍຢູ່ພຸ້ນ. ເບິ່ງເຂົາເຈົ້າອອງ ເຂົາເຈົ້າແບະຟືນມາ ໂດນບໍ່ໄດ້ໜ້ອຍໄດ໋ນີ້. ເພື່ອວ່າຍາມໜ້າໜາວມາ ໜາວໆ ເຢັນໆ ເຂົາເຈົ້າກໍຢູ່ນຳຟືນນີ້ແຫຼະ. ໂອ້ ຄັກເວີຍ. ເຂົາເຈົ້າຍຶດຖືອາຊີບເຮັດນາ ແລ້ວກໍລ້ຽງໄກ່ແຖວນີ້ ລ້ຽງງົວ ລ້ຽງຄວາຍ. ແບ້ນີ້ມີຫຼາຍໄປເລີຍນະ ເພາະວ່າມັນກິນເຄື່ອງປູກຂອງຝັງ ເຂົາເຈົ້າກໍລ້ຽງພໍແຕ່ລະຄູ່ກຸ້ມ. ຢູ່ເຮືອນຫຼັງນັ້ນເປັນເຮືອນຮ້າງແລ້ວຫຼັງນັ້ນ. ໂອ້ ງຽບ ສຽງຕູ້ສຽງເພງນີ້ມີເລີຍ ສຽງລົດຈັກແບບດັງໆນີ້ກໍມີແຖວນີ້ ສະບາຍ ມີສຽງລົບກວນ ອຶກກະທຶກນຶກນອງ ຢູ່ກັນແບບສັນຕິນະ ມີຜິດຖອງຖຽງກັນແຖວນີ້. ກໍຟັງຄວາມກັນ ຫົວໜ້າຄອບຄົວເປັນຜູ້ນຳພາຄອບຄົວ ທຸກຄົນໃນຄອບຄົວນີ້ຟັງຄວາມຜູ້ໃຫຍ່ ຟັງຄວາມພໍ່ຄວາມແມ່ ຜູ້ໜຶ່ງເວົ້າໃຫ້ມັນຈົບເລີຍເດ້ ເຂົາເຈົ້ານີ້ ຊ່ອຍກັນຊອກຢູ່ຫາກິນ ທຳມາຫາກິນເດ້. ອັນນີ້ຈະເປັນເຮືອນພໍ່ບ້ານເພິ່ນ ເຮືອນພໍ່ບ້ານເພິ່ນຢູ່ນີ້. ສອງຫຼັງລຽນກັນເລີຍ ລ້ວນແລ້ວແຕ່ເປັນເຮືອນບູຮານເລີຍ. ຫາເບິ່ງໄດ້ຍາກນະທຸກຄົນ. ເຂົາເຈົ້ານອນເລີຍ ແລ້ວກະເຮັດແບບໂລ່ງໆເລີຍເດ້. ຕຳເຂົ້າ ບ່ອນຕຳເຂົ້າ ດ້ານເທິງ ໃບບຸນໃບຫວາຍທັງນັ້ນເລີຍ. ຄັກ. ເອົາ ຣີວິວເຮືອນບູຮານໃຫ້ທຸກຄົນໄດ້ເບິ່ງ ສອງຫຼັງລຽນກັນນີ້ແມ່ນຄອບຄົວດຽວກັນລະ ເຮືອນອ້າຍເຮືອນນ້ອງ ແຕ່ກໍຜຸພັງແລ້ວເດ້ ປະມານປີໜ້າປີຮືນີ້ກໍຄືຊິບໍ່ໄດ້ເຫັນແລ້ວລະ. ເຂົາເຈົ້າກໍອັບເດດເຮືອນຫຼັງໃໝ່ມາ ແລ້ວກໍເປັນເຮືອນແປ້ນມຸງກະເບື້ອງລະ ຫັ້ນເດ້ ເອົາກະເບື້ອງມາໄວ້ ເຫັນບໍ່? ປີຕໍ່ໄປ ມີຮູ້ວ່າຊິຍັງຄືເກົ່າຫຼືບໍ່ນະ. ບ້ານໄມ້ໂບລານ. ເອົາ ກົ້ມໆເງີຍໆ ພີ່ນ້ອງເອີຍ. ເອົາ ເຂົາເຈົ້າກໍເຮັດໄປຕາມໜ້າວຽກເຂົາເຈົ້າແຫຼະນີ້ ເສຫຍ້າຈັ່ງຊີ້ລະ ວຽກຜູ້ເຖົ້າ. ກາງເວັນເຂົາເຈົ້າກໍເອົາອັນຫຼ່ຽມເອົານັ້ນມາເສຫຍ້າ ກອກໆແກກໆ ຊີ້ໄດ້ ຜູ້ເຖົ້າເຂົາເຈົ້າຢູ່ບໍ່ໄດ້ດອກ. ນີ້ເຮືອນຫຼັງນີ້ກໍຕ່ຳໆ ອັນນີ້ກໍເຮືອນອ້າຍເຮືອນນ້ອງ ເກາະກັນອອກມາໂລດ ກັບເຮືອນພໍ່ເຮືອນແມ່ຈະຢູ່ບໍ່ໄດ້ໄກກັນ. ອໍ ນີ້ ຄັກ ນີ້ເຮືອນຫຼັງນີ້ທຸກຄົນ ຍາວກວ່າໝູ່ເລີຍເຮືອນຫຼັງ ປະມານ 30 ແມັດນະ ລວມທັງໂຊນເບື້ອງນີ້ກັບເບື້ອງນັ້ນນະ. ກໍເປັນເຮືອນທີ່ໝົດບ້ານນີ້ ຄົບຫຼັງຄານີ້ນີ້ ມີປະຊາກອນຫຼາຍກວ່າໝູ່ ປະມານ 10 ປາຍຄົນ ຫຼື 20 ປາຍ ເກືອບ 30 ເດ້ ເພາະວ່າຫົກຄອບຄົວຢູ່. ສຳລັບບັນຍາກາດຍາມເຊົ້າໆ ມື້ນີ້ຢູ່ທີ່ບ້ານລະເລາະ ທຸກຄົນ ເດີນທາງເຂົ້າມານີ້ໄກເດ້ ຈາກເສັ້ນທາງດຳ ເສັ້ນທາງດຳເຂົ້າມາຮອດໝູ່ບ້ານນີ້ກະມີໄລຍະທາງຢູ່ 7 ຫຼັກ ຫຼືເຮົາເອີ້ນວ່າ 7 ກິໂລແມັດນະ ແຕ່ກໍເປັນເສັ້ນທາງທີ່ສູງຊັນ ຂຶ້ນພູລົງພູ ຫ້າມໂຫ້ຍຫຼາຍບ່ອນ ແຕ່ຄືທີ່ເຮົາຣີວິວໃຫ້ເບິ່ງຕັ້ງແຕ່ວິດີໂອກ່ອນໆ ແລ້ວທຸກຄົນ ມາເຫັນແລ້ວຂ້ອຍກໍພາກພູມໃຈຫຼາຍ ໄດ້ມາສຳຜັດດ້ວຍຕາຕົວເອງ. ໃນມື້ກ່ອນຂ້ອຍກໍໄດ້ຍິນແຕ່ທີມງານເວົ້ານະ ທີມງານບ່າວໂນດ ທີມງານບ່າວຄຸຍ ບ່າວຄົມ ແລ້ວກະບ່າວຄີໂຕ້ FMBT ໄທບ້ານ ເວົ້າສູ່ຟັງວ່າບ້ານລະເລາະເປັນບ້ານລຶກລັບນະ ກໍເລີຍມີຄວາມສົນໃຈ ແລ້ວກະຕັ້ງຄວາມຫວັງວ່າ ມີຄວາມໃຝ່ຝັນວ່າ ມີມື້ຫຼືມື້ໜຶ່ງຂ້ອຍຊິມານອນສຳຜັດກັບບັນຍາກາດ ແລ້ວກໍໄປເຫັນດ້ວຍຕາຂອງຕົວເອງນະ. ເອົາ ມາມື້ນີ້ກໍໄດ້ເຫັນລະ ໄດ້ນອນສຳຜັດແບບບັນຍາກາດແບບຟິວໆ ທຸກຄົນເອີຍ. ອາກາດນີ້ເຢັນໄດ໋ ຍາມກາງຄືນມາລົມພັດລົມຕ້ອງ ໄດ້ຍິນສຽງລົມພັດໂຕນມາແຕ່ຫົວພູດັງວູນະ ແຕ່ກໍງຽບດີ ສຽງເດັກນ້ອຍໄຫ້ກໍມີ ສຽງຄົນກິນເຫຼົ້າເມົາສຸລາ ສຽງດັງເປິ້ງໆ ປາງໆ ມີທຸກຄົນ. ຄ່ຳມາປະມານ 7-8 ໂມງນີ້ ບັນຍາກາດງຽບຈິດເລີຍ ເພາະວ່າເຂົາເຈົ້າກິນເຂົ້າຕັ້ງແຕ່ເວັນໆ ແລ້ວກໍພາກັນນອນ ເນື່ອງຈາກວ່າມັນມີໄຟຟ້າທຸກຄົນເອີຍ. ເຮືອນເລີມີແຂກຄົນມາ ກໍເຂົາເຈົ້າກໍລິນເອົາເຫຼົ້າເອົາເລີມາສູ່ກັນກິນ ອັນນີ້ເປັນເລື່ອງປົກກະຕິ ເປັນປະເພນີຂອງເຂົານະ. ບ້ານນີ້ມີເປັນບ້ານຂອງເລຂາຕາແສງເພິ່ນເລີຍນະ ຕາແສງ ເພິ່ນເລີຍບຸກ ເຂົາກໍມີຈື່ເພິ່ນເລີຍ ຕາແສງອາຕຸກອາຕິກປະມານນີ້ແຫຼະນະ ທີ່ຕາຄານເຂດລະໄລມານີ້ແມ່ນເບິດ ແມ່ນຕາແສງໜຶ່ງ ເປັນຕາແສງໜຶ່ງຂອງເມືອງສະໝຸຍທຸກຄົນເອີຍ. ເຂົາເຈົ້າມີລະບຽບຄຸ້ມຄອງກັນດີ ມີລັກເລັກຂະໂມຍນ້ອຍ ເປັນບ້ານທີ່ສະຫງົບສຸກນະ. ຊາວບ້ານນີ້ກະມີຜິດຕ້ອງຖຽງກັນນະ ເພາະວ່າຟັງຄວາມພໍ່ບ້ານ ຟັງຄວາມອັນນັ້ນແລ້ວກໍແລ້ວ ຜູ້ໜຶ່ງເວົ້າແມ່ນຈົບເລີຍທຸກບັນຫານະ. ເຂົາເຈົ້າເຊື່ອຟັງກັນ ກໍຖືວ່າເປັນລະບຽບຮຽບຮ້ອຍດີນະ. ເອົາ ມາເຫັນບ້ານບູຮານຄືທາງຫຼັງຂອງຂ້ອຍນີ້ ກໍເປັນເຮືອນຫຼາຍໆ ສາມ ສີ່ ຫ້າ ຫຼັງຄາເຮືອນທີ່ຍັງເປັນເຮືອນຊົງເດີມທຸກຄົນເອີຍ. ມີຮູ້ວ່າປີເລີ ຈັ່ງເຂົາເຈົ້າກໍອັບເດດເຮືອນໃໝ່ ກໍເຮົາກໍໄມ່ໄດ້ເຫັນລະ. ສະນັ້ນມື້ນີ້ກໍຖືເອົາໂອກາດນີ້ແຫຼະ ພາທຸກຄົນມາທ່ຽວຊົມໝູ່ບ້ານລຶກລັບແຫ່ງໜຶ່ງຂອງເມືອງສະໝຸຍ ແຂວງສາລະວັນທຸກຄົນເອີຍ. ຂ້ອຍກໍມາຄັ້ງແລກນະ ຫວັງວ່າມີຄວາມໃຝ່ຝັນວ່າຊິມາອີກຫຼາຍໆເທື່ອ ແລ້ວກໍມີຮີດຄອງປະເພນີ ຂ້ອຍກໍຍັງຊິໄດ້ມາຕາມຕິດເບິ່ງວ່າເຂົາເຈົ້າມີຮີດຄອງດັ້ງເດີມແນວເລີ. ຕາມການພໍ່ບ້ານເພິ່ນເລົ່າສູ່ຟັງກໍຫຼາຍສິ່ງຫຼາຍຢ່າງທຸກຄົນ ລຶກລັບຫຼາຍ. ດຽວເຮົາຊິມີເວລາເຮົາກໍຈະໄປຖາມສຳພາດເພິ່ນອີກຕ່າງຫາກທຸກຄົນນະ. ໂດຍສະເພາະຄືເຜົ່າບາໂກະເຮືອນຫຼັງຍາວນີ້ກະ ໂອ້ໂຫ ແຕ່ກີ້ແຕ່ກ່ອນ ຫຼືແຕ່ບູຮານເລີຍນະ ເຮັດເປັນ 20 30 ແມັດ ລູກຫຼານເອົາຜົວເມຍກໍເກາະກັນມາເລີຍ ໂດຍມີຜູ້ໜຶ່ງເປັນຫົວໜ້າ ເປັນຫົວໜ້າເຜົ່າເດ້ ເປັນຫົວໜ້າຄອບຄົວ. ຖ້າວ່າຫົວໜ້າເວົ້ານີ້ກໍຕ້ອງວ່າ ຄືຄັນວ່າມີພໍ່ເປັນຫົວໜ້າຄອບຄົວນີ້ກໍລູກໃພ້ສາມສີ່ຄົນ. ຖ້າວ່າເວລາເລີ່ມແຂກມານີ້ ລາວຊິໄປບອກ ມີແຂກມີຄົນມານະ. ຖ້າວ່າເປັນຍາມໜາວກະ ລູກໃພ້ແຕ່ລະຄົນນີ້ຕ້ອງໄປເອົາຟືນມາ ຜູ້ລະໂດນສອງໂດນມາດັງ ໃຫ້ມັນອຸ່ນ ໃຫ້ມັນມີແສງຮຸ່ງ ໃຫ້ມັນມີຮຸ່ງ ໃຫ້ມັນ ແຕ່ກີ້ມັນນີ້ມີອັນໄຟເດ້ ແຕ່ກີ້ມັນນີ້ມີໄຟຟ້າ ມີອັນກະບອງ ເຂົາເຈົ້າຕ້ອງດັງໄຟໃຫ້ມັນຮຸ່ງ ເພື່ອຮັບແຂກ ແລະ ອັນກິນຄືກັນ ເຈົ້າມີອາຫານແນວເລີກໍຕ້ອງໄດ້ຖືມາຜູ້ລະຖ້ວຍ ຜູ້ລະຖ້ວຍ ຜູ້ລະຖ້ວຍ ມີໜ້ອຍຖືໜ້ອຍ ມີຫຼາຍຖືຫຼາຍ ອີງຕາມຂອງກິນເພື່ອມັນນະ ເອົາມາໃຫ້ແຂກກິນ. ແລ້ວກໍພິເສດສຸດແລ້ວກໍແຕ່ລະລູກໃພ້ແຕ່ລະຄົນ ແຕ່ລະຄົນຕ້ອງມີອາຫານ ພິເລີກກໍຕາມອາຫານແຊບໆ ເອົາໃຫ້ປູ່ໃຫ້ຍ່າ ຜູ້ລະຕິບ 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 ຕິບເຂົ້າໄດ໋. ອັນນີ້ຄືຄວາມຮັບຜິດຊອບ ລ້ຽງພໍ່ລ້ຽງແມ່. ສະນັ້ນເຂົາເຈົ້າຈະເອົາເມຍມາເຮືອນທຸກຄົນເລີຍນະ. ເອົາ ເວົ້າສູ່ກັນຟັງສ່ຳນີ້ກ່ອນທຸກຄົນນະ. ສຳລັບວິດີໂອນີ້ກໍຂໍໂຈະຢູ່ທີ່ເຮືອນບູຮານງາມໆ ທາງຫຼັງຂອງຂ້ອຍເອງນະ. ຊິວິດີໂອຕໍ່ໄປເຮົາມີຮູ້ວ່າຊິໄປຊິເລີນນະ ແຜນການເຮົາກໍຊິພຸ້ນແຫຼະ ກັບຄືນເຮົາສູ່ເມືອງສະໝຸຍ ຫຼືເດີນທາງໄປເມືອງໂຕ້ຍ. ແຕ່ເຮົາກໍຍັງບໍ່ແນ່ໃຈວ່າເຮົາຊິໄປຕໍ່ ອີງຕາມບ່າວຂີ້ໂຕ້ຍ ບາງເທື່ອລາວກໍຊິພາເຮົາໄປທ່ຽວໝູ່ບ້ານອື່ນເນາະ. ສະນັ້ນກະກ່ອນຈາກກັນໄປກໍຢ່າລືມເຮົາໄປກົດໄລກົດແຊ ແລ້ວກະເປັນກຳລັງໃຈໃຫ້ ຜອ ສີຫອມ ທີມງານຊົນນະບົດທຸກຄົນເລີຍ ທີ່ຈະນຳເອົາເນື້ອຫາສາລະຄະດີທີ່ແປກໆ ມາຝາກພໍ່ແມ່ພີ່ນ້ອງເຮົາຕາມເຄີຍທຸກຄົນ. ເອົາ ໂຊກດີລ່ຳລວຍໄປກ່ອນ ບາຍບາຍ.